ສະບາຍດີທຸກຄົນ, ມື້ນີ້ກໍຢູ່ກັບລາຍການເຮັດກິນເອງ EP ທີ 1 ເຊິ່ງເຮົາຊິມາເຮັດເມນູກະເພົາໝູສັບກັນເດີທຸກຄົນ. ຂັ້ນຕອນທຳອິດແມ່ນເອົາກະທຽມມາທຸບກ່ອນຈຶ່ງຫັ່ນເດີ ເພາະວ່າຈະເຮັດໃຫ້ກິ່ນມັນຫອມ. ຫຼັງຈາກນັ້ນກໍເອົາໝາກເຜັດແດງມາຊອຍມາຫັ່ນເນາະ. ໃຜຢາກຕຳພ້ອມກະທຽມກໍຕຳເລີຍກໍໄດ້ ບໍ່ເປັນຫຍັງ, ແຕ່ຄລິບນີ້ເຮົາຈະຊອຍເອົາເນາະ ເປັນຄົນມັກຊອຍ. ຕໍ່ມາເຮົາກໍຈະສັບໝູ ເຊິ່ງເຮົາຈະຕັດເປັນຕອນນ້ອຍໆ ເພື່ອບໍ່ໃຫ້ມັນຕິດກັນເນາະ ເວລາເຮົາຂົ້ວ ຫຼືວ່າມັນຈະເປັນກ້ອນເວລາເຮົາຂົ້ວເມື່ອເຮົາບໍ່ຊອຍ ຫຼືໃຜສະດວກຊື້ມາຈາກຮ້ານທີ່ເຂົາບົດໃຫ້ສຳເລັດຮູບເລີຍກໍໄດ້. ແລ້ວເຮົາກໍຈະມາເກັບໃບກະເພົາ ເປັນໃບກະເພົາທີ່ປູກຂ້າງບ້ານເອງເນາະ ເປັນຜັກອໍແກນິກປອດສານພິດ ທີ່ຫົດດ້ວຍນ້ຳຈຸລິນຊີທີ່ເຮັດຂຶ້ນມາເອງ. ກ່ອນອື່ນຢ່າລືມກົດໄລ, ກົດຕິດຕາມ, ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບ. ອາດຈະເຮັດຄລິບສອນເຮັດນ້ຳຈຸລິນຊີໃນຄລິບຕໍ່ໆໄປ ເພື່ອໃຫ້ທຸກຄົນເບິ່ງ ແລະ ສາມາດນຳໄປປະຍຸກໃຊ້ໃນຊີວິດປະຈຳວັນໄດ້. ຫຼັງຈາກທີ່ເຮົາເກັບໃບກະເພົາໄດ້ຫຼາຍພໍສົມຄວນ, ເຮົາກໍຈະນຳມາລ້າງ ເຊິ່ງຈະລ້າງໃຫ້ສະອາດໆເນາະ ເພາະວ່າບໍ່ຢາກໃຫ້ມັນປົນເປື້ອນກັບດິນຫຼາຍປານໃດ. ເຂົ້າສູ່ຂັ້ນຕອນການຂົ້ວເນາະ, ໃສ່ນ້ຳມັນພືດພໍປະມານ. ຫຼັງຈາກນັ້ນກໍໃສ່ກະທຽມກັບໝາກເຜັດທີ່ຫັ່ນໄວ້ ແລ້ວກໍຂົ້ວໃຫ້ມັນຫອມ. ແລ້ວກໍເອົາໝູທີ່ສັບນັ້ນໃສ່ລົງໄປ. ປຸງລົດດ້ວຍນ້ຳປາ, ຊອດຫອຍນາງລົມ, ຊີອິ້ວດຳ ແລະ ແປ້ງນົວກັບປິກໄທ. ຫຼັງຈາກນັ້ນກໍຄົນສ່ວນປະສົມຕ່າງໆໃຫ້ມັນເຂົ້າກັນກັບຊີ້ນໝູ. ມາຮອດນີ້ກໍຕົບທ້າຍດ້ວຍໃບກະເພົາທີ່ເກັບມາຈາກສວນ ແລ້ວກໍຄົນທຸກຢ່າງໃຫ້ເຂົ້າກັນ. ຫຼັງຈາກນັ້ນເຮົາກໍມາຈັດຈານ. ຄືວ່າລືມອີ່ຫຍັງບາງຢ່າງ, ລືມທອດໄຂ່ຕາມທີ່ເຫັນເລີຍ, ໄຂ່ບໍ່ເປັນໜ່ວຍ. ແລ້ວກໍມາຈັດຈານອີກຄັ້ງໃຫ້ສວຍງາມ. ໃສ່ຊິງຊູໜ້ອຍໜຶ່ງ. ແລ້ວຜັດກະເພົາເຮົາກໍເປັນອັນທີ່ສຳເລັດ.